ອີກປະການໜຶ່ງ, ອະລິຍະສາວົກຍ່ອມຈະເລີນເທວະຕານຸສະຕິ, ລະນຶກເຖິງເທວະດາເນືອງໆ ວ່າເທວະດາເຫຼົ່າຈາຕຸມມະຫາລາຊິກາມີຢູ່, ເທວະດາເຫຼົ່າດາວະດຶງມີຢູ່, ເທວະດາເຫຼົ່າຍາມາມີຢູ່, ເທວະດາເຫຼົ່າດຸສິດມີຢູ່, ເທວະດາເຫຼົ່ານິມມານະລະດີມີຢູ່, ເທວະດາເຫຼົ່າປະລານິມມິດຕະວະສະຫວັດດີມີຢູ່, ເທວະດາເຫຼົ່າພົມມະກາມິກາມີຢູ່, ເທວະດາທີ່ສູງກວ່ານັ້ນມີຢູ່. ເທວະດາເຫຼົ່ານັ້ນປະກອບດ້ວຍສັດທາເຊັ່ນໃດ? ຈຸຕິຈາກໂລກນີ້ແລ້ວ ອຸບັດໃນເທວະດາຊັ້ນນັ້ນ. ສັດທາເຊັ່ນນັ້ນ ແມ່ນແຕ່ເຮົາກໍມີຢູ່. ເທວະດາເຫຼົ່ານັ້ນປະກອບດ້ວຍສິນເຊັ່ນໃດ? ຈຸຕິຈາກໂລກນີ້ແລ້ວ ອຸບັດໃນເທວະດາຊັ້ນນັ້ນ. ສິນເຊັ່ນນັ້ນ ແມ່ນແຕ່ເຮົາກໍມີຢູ່. ເທວະດາເຫຼົ່ານັ້ນປະກອບດ້ວຍສຸຕະເຊັ່ນໃດ? ຈຸຕິຈາກໂລກນີ້ແລ້ວ ອຸບັດໃນເທວະດາຊັ້ນນັ້ນ. ສຸຕະເຊັ່ນນັ້ນ ແມ່ນແຕ່ເຮົາກໍມີຢູ່. ເທວະດາເຫຼົ່ານັ້ນປະກອບດ້ວຍຈາຄະເຊັ່ນໃດ? ຈຸຕິຈາກໂລກນີ້ ອຸບັດໃນເທວະດາຊັ້ນນັ້ນ. ຈາຄະເຊັ່ນນັ້ນ ແມ່ນແຕ່ເຮົາກໍມີຢູ່. ເທວະດາເຫຼົ່ານັ້ນປະກອບດ້ວຍປັນຍາເຊັ່ນໃດ? ຈຸຕິຈາກໂລກນີ້ແລ້ວ ອຸບັດໃນເທວະດາຊັ້ນນັ້ນ. ປັນຍາເຊັ່ນນັ້ນ ແມ່ນແຕ່ເຮົາກໍມີຢູ່. ພິກຂຸທັງຫຼາຍ, ສະໄໝໃດອະລິຍະສາວົກຍ່ອມລະນຶກເຖິງສັດທາ, ສິນ, ສຸຕະ, ຈາຄະ ແລະ ປັນຍາຂອງຕົນ ແລະ ຂອງເທວະດາເຫຼົ່ານັ້ນ, ສະໄໝນັ້ນຈິດຂອງອະລິຍະສາວົກນັ້ນ ຍ່ອມເປັນຈິດທີ່ບໍ່ຖືກລາຄະຄອບງຳ, ບໍ່ຖືກໂທສະຄອບງຳ, ບໍ່ຖືກໂມຫະຄອບງຳ, ຍ່ອມເປັນຈິດທີ່ດຳເນີນໄປກົງ, ເປັນຈິດທີ່ພົ້ນໄປ, ຫຼຸດໄປຈາກຄວາມຢາກ. ພິກຂຸທັງຫຼາຍ, ຄຳວ່າຄວາມຢາກນີ້ເປັນຊື່ຂອງກາມະຄຸນຫ້າ. ສັດບາງພວກໃນໂລກນີ້ ຈະເລີນເທວະຕານຸສະຕິໃຫ້ເປັນອາລົມ, ຍ່ອມບໍລິສຸດໄດ້ດ້ວຍປະການນີ້.